ມື້ກ່ອນສາມີຂ້ອຍເກັບໝາກມຽດໃຫຍ່ມາໃຫ້ກິນ ເພິ່ນວ່າຂ້ອຍກິນຂອງເພິ່ນ ເພິ່ນວ່າເມຍມັກ ເພິ່ນກໍເລີຍເກັບມາໃຫ້ກິນອີກມື້ນີ້. ໜ່ວຍໝາກໃຫຍ່ໆ ຊີ້ນຫຼາຍໆ ຫວານຫອມ ໂຕນີ້ຊິແຊບກວ່າທຸກໆແນວເລີຍໂຕນີ້ ທັງໃຫຍ່ທັງແຊບອີ່ຫຼີ. ເບິ່ງຊີ້ນເນື້ອທາງໃນຫັ້ນສະໜາດ ເທິງຫວານເທິງຫອມ ເຮົາວ່າກິນຈົນບໍ່ຢາກຢຸດ. ນີ້ກໍວ່າຊິໃຫ້ຟັງສຽງນ້ຳຄວາມແຊບ ເຮົາວ່າປອກມາກອບໆ ແຊບໆ ວ່າຊິໃຫ້ຟັງສຽງຄັກໆ. ມື້ນີ້ກໍຝົນຕົກ ຕົກແຮງເປັນແຮງ ສຽງດັງບົນເປັນບົນ ກໍເລີຍບໍ່ໄດ້ເອົາສຽງມາຝາກຊ້ຳ. ເບິ່ງຊິໃຫ້ຟັງໜ້ອຍໜຶ່ງເດີ. ສຽງຝົນຕົກກຳລັງແຮງແທ້ແຮງວ່າທຸກຄົນເອີຍ. ຊິແລງໆມານີ້ຝົນຕົກເກືອບ 3-4 ມື້ໄດ້ເດ້. ດີແຕ່ວ່າຍາມເຊົ້າບໍ່ຕົກ ກໍພໍໄດ້ຊື້ພໍໄດ້ຂາຍໄປ. ປ່ຽນເປັນມາຕົກຍາມແລງ ພໍໄດ້ນອນຫຼັບນອນມ່ວນແທ້ໆ ໄດ້ຍິນສຽງຝົນນີ້. ຝົນຊື່ໆນີ້ນອນຫຼັບມ່ວນຂະໜາດ ແຕ່ວ່າບໍ່ໃຫ້ລົມເດ້ ລົມແລ້ວຢ້ານໆ. ຫຼັງຈາກວ່າເຮັດແຈ່ວຮ້ອນແລ້ວກໍຫິວໆ ເຮັດໃໝ່ໆນີ້ຫອມ ຖ້າສາມີເພິ່ນຍາກມາໄດ໋ ກໍເລີຍກິນຕຳເຂົ້າປຸ້ນໄປກ່ອນ. ຫຼັງຈາກກິນຕຳເຂົ້າປຸ້ນແລ້ວກໍມາກິນແຈ່ວຮ້ອນກັບເພິ່ນ ໂອ້ຍ ຈົນຊິບໍ່ໄຫວ. ຫຼັງຈາກນັ້ນກໍມາຕໍ່ໝາກມຽດໃຫຍ່ເພິ່ນອີກ ປານນີ້ກິນສະໜັດໝາກມຽດໃຫຍ່ ກິນຄົນດຽວ ເຈົ້າຂອງເພິ່ນກໍກິນບໍ່ພໍເທົ່າໃດໜ່ວຍ ເພິ່ນກໍເຂົ້າໄປໄດ໋. ເວລາເກັບຫຍັງມາ ຄັນເມຍບໍ່ກິນນີ້ ເພິ່ນຮ້າຍໂລດສາມີຂ້ອຍ ປູກມາຄືບໍ່ກິນ ເພິ່ນວ່າ. ເຫັນເມຍກິນນີ້ ເພິ່ນກໍດີໃຈ ເພິ່ນກໍເກັບມາ 2-3 ມື້ລຽນແລ້ວເດ້. ຄືຊິໃກ້ແລ້ວບາດນີ້ ໃກ້ເມຍຊິເປັນໄອ ຄືຊິໄອຄັກໆ ເພາະວ່າຫວານໆ ໝາກມຽດນີ້ ເທິງຫວານເທິງຫອມ ຊີ້ນກໍຫຼາຍໆ ຢາກໃຫ້ທຸກຄົນໄດ້ຊີມເດ້. ໃນກັບເປືອກໂຕນີ້ກໍເກັບໄວ້ ເອົາໄປໄວ້ຫວ່ານຢູ່ສວນ ພໍໄດ້ເກີດປີໜ້າ 2 ປີ 3 ປີກໍໄດ້ກິນແລ້ວ. ໝາກມຽດໃຫຍ່ ປູກງ່າຍ ໃຫຍ່ສະບາຍ ໃສ່ຝຸ່ນນ້ຳກໍແຮງງາມ ໃສ່ຝຸ່ນທຳມະຊາດ ຂີ້ໝູ ຂີ້ເປັດ ຂີ້ໄກ່ນີ້ແຮງງາມເລີຍ. ເວົ້າແລ້ວກໍອີ່ມແລ້ວເດ້ບາດນີ້ ຄືຊິບໍ່ໄຫວມື້ນີ້.